ະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເດີ ສະບາຍດີຕອນແລງໆເດີທຸກຄົນ. ມື້ນີ້ກະມາພົບມາພໍ້ກັນຄືເກົ່ານະພີ່ນ້ອງ ເປັນເມນູໃໝ່ພີ່ນ້ອງເອີຍ ຕຳໝາກຖົ່ວ ມື້ນີ້ຕຳໝາກຖົ່ວ ແລ້ວກະແຕ່ກະກິນໄກ່ຄືເກົ່າ ຊື້ຂາໄກ່ມາທອດເນາະພີ່ນ້ອງ ນີ້ ຫ້າອັນນີ້ແຫຼະ ມາທອດກິນກັບໝາກຖົ່ວເນາະທຸກຄົນ. ແລ້ວກະມີໝາກຖົ່ວພູເນາະພີ່ນ້ອງ ສະອອນບ້ານເຂົາເນາະ ໝາກຖົ່ວພູງາມໆທຸກຄົນນີ້ ພໍດີກິນກັບຕຳໝາກຖົ່ວເນາະທຸກຄົນ. ແຕ່ວ່າກິນກັບເຂົ້າຫຸງມື້ນີ້ນະ ໄດ້ເຂົ້າຫຸງມາກິນ ມີໄດ້ໜຶ້ງເຂົ້າເນາະທຸກຄົນ. ແຕ່ວ່າເຮົາກໍໄວ້ຕຳມື້ເຊົ້ານຳ ຕຳມື້ເຊົ້າກໍກິນກັບເຂົ້າໜຽວ ແຕ່ວ່າຕອນນີ້ກໍກິນເຂົ້າຈ້າວກ່ອນທຸກຄົນ ກິນກັບທອດໄກ່ ທອດໄກ່ ທອດໄກ່. ມື້ນີ້ເຮົາກໍຊິມາເສດໄກ່ພີ່ນ້ອງ ແບບວ່າເຮົາຊິມາຊອຍໆໆ ແລ້ວກໍເວລາເຮົາໝັກມັນຈຶ່ງເຂົ້າເນື້ອເຂົ້າໜັງເນາະທຸກຄົນ ເພາະວ່າເຮົາຊິເອົາໝັກແລ້ວເອົາໄປທອດເນາະທຸກຄົນ. ມັນຈຶ່ງແບບເຂົ້າເນື້ອເຂົ້າໜັງ ແລ້ວກໍສຸກທົ່ວເຖິງພ້ອມ ແບບນີ້ຫັ້ນນະ. ຂ້ອຍລະມັກເຮັດແບບນີ້ເວລາທອດໄກ່ນະ ມັກເສດໆແບບນີ້ ເວລາເຮົາກິນກະ ມັນກະຈະໂນ່ ຂາໄກ່ KFC. ຢູ່ບ້ານນະບໍ່ໄດ້ມີໃດ ຄັນບໍ່ໄດ້ເຮົາເມືອງນະແມ່ນບໍ່ໄດ້ກິນທຸກຄົນ. ບັດຕອນຢູ່ບ້ານຊະເຍີະໆແທ້ໃດແບບນີ້ນະ ຢາກເອົາມາທອດ ແລ້ວກໍຢາກເອົາມາແກງ ມາເອາະ ມາອ່ອມແບບນີ້ຫັ້ນນະ ຊີ້ນຫຼາຍ. ແຕ່ວ່າບັດມາພີ້ໂລໄດ້ກິນຄູ່ມື້ ແບບເອາະຮ້ານຄ້າ ເພາະວ່າແຖວນີ້ນະມັນໄກຕະຫຼາດທຸກຄົນ. ຊ່ວງຕະຫຼາດກໍຊິມີອັນ ວັນພຸດ ວັນສຸກ ວັນອາທິດ ແບບນີ້ຫັ້ນນະ. ແຕ່ວ່າເຮົາງົບຫຼາຍ ຖ້າເຮົາໄປຕະຫຼາດກໍມັນເບິດຫຼາຍນະທຸກຄົນ. ຖ້າໄປຕະຫຼາດກໍຊິໄດ້ພືດຜັກຢູ່ ຜັກ ເປັນແບບຜັກ ເປັນແບບໝາກໄມ້ ພີ້ເລີນີ້ຢູ່ທຸກຄົນ ໄດ້ແບບເປັນແນວກິນຢູ່ ແຕ່ວ່າບໍ່ໄດ້ໄປຫັ້ນນະ. ນີ້ກໍເງິນທັນລະເອາະຊ້ຳ ເງິນເດືອນທັນລະເອາະທຸກຄົນ ເງິນຊື້ກິນນະໝົດໄປແລ້ວຕອນນີ້ນະ. ຊື້ອີກມື້ອື່ນກໍໜ້າຈະໝົດພໍດີ ມື້ຕໍ່ໄປກໍມາລຸ້ນກັນທຸກຄົນ ເພາະວ່າເງິນກໍທັນລະເອາະນະພີ່ນ້ອງ. ກິນແບບນີ້ແຫຼະ ເວົ້າມີເປິງກໍເປິງຢູ່ ເພາະວ່າເຮົາມີແຕ່ເປິງແນວກິນແບບອອກໄປ ແລ້ວກໍບາງເທື່ອເຮົາກໍຊື້ຂະໜົມ ຊື້ນ້ຳຫັ້ນນ້ຳນີ້ເອົາມາກິນນະທຸກຄົນ. ນີ້ຕອນນີ້ເຮົາກໍເສັດແລ້ວ ເຮົາກໍຊິມາປຸງນະພີ່ນ້ອງ. ເຄື່ອງປຸງຂອງເຮົາກໍມີຫຼາຍດອກ ເພາະວ່າເຮົາຊິມາກິນກັບຕຳໝາກຖົ່ວ ເປັນຂະໜໍ່ກັບ ເຊີຂະໜໍ່ກັບນ້ຳມັນຫອຍກໍພໍ. ໂອ້ ນີ້ລ້າງແລ້ວເດີທຸກຄົນ ແຕ່ວ່າລືມເຊີນະ. ໂອ້ ເປັນຈົນເປັນກ້ອນ ອັນນີ້ກະເຊີມີຫຼາຍດອກ ແຕ່ເຂັ້ມ ເຊີຈົນເຂັ້ມ. ນີ້ ເພາະວ່າເຮົາກໍຍັງຊິມາອັນນັ້ນກັບ ໂອ້ ລືມເຊີກະທຽມ. ໂອ້ ຂາດກະທຽມບໍ່ໄດ້ເດ້ທຸກຄົນ. ສຸດທ້າຍກໍເຊີກະທຽມ. ໂອ້ຍ ນ້ຳມັນຫອຍກໍຈະໝົດແລ້ວພີ່ນ້ອງ ຜັດມື້ອື່ນຊິບໍ່ໄດ້ເລີຍ ລືມຊື້ເຂົ້າມາ. ຊົງນີ້ແບບຊອດແຮງ ແຕ່ວ່າເຄື່ອງກໍໝົດຫຼາຍແລ້ວ. ມາ ບັດນີ້ເຮົາຊິມາທັບກະທຽມເຊີນຳ ລືມທັບກະທຽມເຊີນະ. ສົກກະປົກມາກ. ທີ່ຈິງແບບເຮົາຄົນໂຄນອັນນີ້ນະທຸກຄົນ ໝັກໄວ້ປະມານ 2-3 ນາທີເນາະ ແຕ່ວ່າເຮົາໄປທອດເລີຍ ໃຈຮ້ອນ. ມາທຸກຄົນ ເຮົາຊິມາທອດອັນນີ້ນະ. ອັນນີ້ຄື KFC ນະຄະທຸກຄົນ. ໂອ້ຍເນາະ ຕົວຢ່າເຮັດແບບຄຸນໜູຄຸນໃຈຊະເດີ. ມີແປ້ງເຊີຂີ້ງໍແບບນັ້ນ ເອົາແປ້ງເຊີກະຕິດໝໍ້ໄດ້ໄງ ຂ້ອຍເຄີຍທອດແບບເຊີແປ້ງນະທຸກຄົນ. ອັນນີ້ໄມ່ຕິດຫຼອກ ເພາະວ່າເປັນຊີ້ນເນາະ. ອຸ້ຍ ຫອມເດ້ ອາຫານຫຼູທີ່ສຸດໃນມື້ນີ້ ອັນນີ້ນະ. ຊື້ຢູ່ລາວນະ ຖົງໜຶ່ງເທົ່າໃດກໍ ຖົງລະ 100 ບໍ່ ຖົງໜຶ່ງໜ້າຈະກິໂລໜຶ່ງບໍ່ທຸກຄົນ. ຖ້າໄກ່ ຖ້າແບບອັນນີ້ນະ ຈະບໍ່ແພງ ຖ້າແບບຕີນໄກ່ແພງກວ່າ ບໍ່ວະ. ຊື້ຢູ່ຕະຫຼາດແລງຫັ້ນນະ ຂ້ອຍຊື້ຕັ້ງແຕ່ເຫິງ ຢູ່ບ້ານເຮົານະ ເຂົາບໍ່ເອົາມາຂາຍ ເຂົາເອົາມາແບບເປັນໂຄງໄກ່ແບບນີ້ຫັ້ນນະ ໂຄງໄກ່ ແລ້ວກໍຕີນໄກ່ ແລ້ວກໍເປັນປີກແບບນີ້ນະ ເຂົາບໍ່ເອົາມາຂາຍ ຫຼືວ່າແບບແພງບໍ່ ເຂົາກໍເລີຍບໍ່ເອົາມາ. ຈະສຸກໄໝເນາະ ນ້ຳມັນດອນແຮງອີ່ຫຼີ. ທຸກຄົນເອີຍ ລືມຊື້ເຫຼັກຄີບ ຮອບໜ້ານີ້ຂ້ອຍກໍວ່າຈະຊື້ເຕົາ ຊື້ເຕົາ ແລ້ວກໍຈະຊື້ເຫຼັກຄີບທຸກຄົນ ເຫຼັກຄີບ ເຕົາກັບເຫຼັກຄີບ. ເວລາເຮົາໄດ້ແບບນີ້ມາ ຖ້າເປັນແບບໄກ່ນີ້ເຮົາບໍ່ເຍາະທອດ ເຮົາກໍຊິເອົາແບບປີ້ງ ຊື້ແບບຊີ້ນໝູມາປີ້ງແບບນີ້ພີ່ນ້ອງ ແບບນີ້ເຍາະແບບນີ້ ຊີ້ນໝູປີ້ງກັບຕຳບັກຫຸ່ງ. ໄປຕະຫຼາດຮອບໜ້າດຽວຊື້ມາ. ໂອ້ ຮ້ອນ. ເສຍດາຍບໍ່ໄດ້ກິນເຂົ້າໜຽວ ກິນເຂົ້າເຈົ້າ. ເພາະວ່າມື້ນີ້ມີໄດ້ໜຶ້ງ ມີໄດ້ໜຶ້ງ ມີໄດ້ໜຶ້ງ. ແຕ່ມື້ນີ້ນະວ່າຢາກກິນຜັດທຸກຄົນ ຢາກເອົາມາຜັດ ຜັດແບບຜັດນ້ຳມັນຫອຍກິນ ແຕ່ວ່າປ່ຽນໃຈເນາະ ໄປແລ້ວກໍຢາກກິນຕຳໝາກໂຖ້. ກະເດັນ. ໂອ້ຍ ຢ່າເຊີເປີ້ນ ແຂນຊ້ຳກະຢ່າມັນ. ດຽວປ້າຈັກໜ້ອຍຈຶ່ງພີນະທຸກຄົນ. ໂອ້ ທຸກຄົນ ສຸກແລ້ວ KFC ຂອງເຮົານະຮະ. ບໍ່ເອົາກອບຫຼາຍດອກ ເພາະວ່ານ້ຳມັນມັນກໍໜ້ອຍເດ້ທຸກຄົນ. ໄດ້ແລ້ວສ່ຳນີ້ນະ. ໂອ້ຍ ໂຕນີ້ ດູ KFC ຂອງເຮົາໄໝ້ແລ້ວ. ໂອ້ຍ ດຽວເອົາກະທຽມ ມາກິນກະທຽມທອດທຸກຄົນເອີຍ ມັນແຊບອະເນາະ. ຊ່ວງນີ້ປະຢັດປະຢັດ ເພາະວ່າງົບເຮົາຄືຊິສິ້ນສຸດບໍລິບູນແລ້ວ ໃກ້ຈະໝົດແລ້ວ ແຕ່ຕັງຍັງໄມ່ອອກເລີຍ. ໂອ້ຍ ແຕ່ແຊບເລີຍໂຕນີ້ນະ ອະຮ່ອຍເວີເວີ. ໂຕນີ້ເດ້ຊະ ສຸກແລ້ວບໍ່ວະ? ຊຳແຫຼະແງະເບິ່ງກ່ອນ. ໂອ້ຍ ບໍ່ເອົາກອບແລ້ວ ເພາະວ່າຫິວເຂົ້າເນາະ ໃຈຮ້ອນ. ຍັງເຫຼືອຕອນສຸດທ້າຍ ທ້າຍສຸດ. ໂອ້ຍ ລືມເອົາລົງ ມັນນ້ຳມັນໜ້ອຍທຸກຄົນເອີຍ ກໍເລີຍວ່າບໍ່ໄດ້ເອົາລົງພ້ອມດຽວ. ດີສ່ວນຫຼາຍເນາະ ຊ່ວງນີ້ປະຢັດໄປກ່ອນ. ດຽວນີ້ອົບໄວ້ກ່ອນ ໃສ່ຕູ້ອົບໄວ້ກ່ອນ. ໂອ້ ມາທຸກຄົນ ເຮົາຊິມາລ້າງອັນນີ້ ລ້າງມະເລັດ ລ້າງເຄື່ອງທີ່ເຮົາຈະຕຳແຫຼະ. ປ້າ ໂອ້ ຢິກຜູ້ເຈົ້າແລ້ວບັດນີ້ ຫິວເຂົ້າແຮງແລ້ວພີ່ນ້ອງ. ນີ້ ມະເລັດນີ້ກະ 10 ບາດ. ເຮົາຊິເອົາມາລ້າງ ລ້າງມະເລັດ ລ້າງໝາກໂຖ້ ໝາກໂຖ້ນີ້ລ້າງມີໝົດດອກ ເພາະວ່າລ້າງບາດດຽວເນາະ ຢ້ານມັນຊິເນົ່າ ມັນຊິເປື່ອຍທຸກຄົນນີ້. ເອົາສ່ຳແບບເຮົາຊິຕຳກະພໍນະຈ໊ະ ນີ້ ສ່ຳນີ້ແຫຼະ ບໍ່ເອົາຫຼາຍດອກ. ແລ້ວກໍໝາກໂຖ້ພູນີ້ກະເອົາເຄິ່ງໜຶ່ງ ນີ້ຈ້າທຸກຄົນ ເຄິ່ງໜຶ່ງເນາະ. ອັນນີ້ກໍໄວ້ຕຳມື້ອື່ນເຊົ້າ. ດຽວອັນນີ້ເຮົາກໍຊິເອົາມາລ້າງນະທຸກຄົນ. ແນວຢູ່ແນວກິນຂອງເຮົາກໍງ່າຍໆ ສະບາຍໆ. ເປີດສາຍກ່ອນ. ມາເລັດນີ້ກໍເນາະ ລ້າງໝົດແລ້ວກໍເທີນ ເຊີສອງໝາກກໍພໍ ໄວ້ເຊີອີກມື້ອື່ນເຊົ້າ. ເຮົາກໍຕ້ອງແບບຈັດເລງນີ້ທຸກຄົນເອີຍ ວ່າມັນຈຶ່ງແບບປະຢັດ. ອຸ້ຍ ຫ້າໝາກພຸ້ນເດ້ນະ. ມາ ບັດນີ້ເກມຕຳແຈ່ວ. ອັນນີ້ກໍເບິດລະ ເບິດໂກຕາລະ. ໃນເຊື່ອເບິ່ງໝາກວິດນະ ປ້າ ຊິເຮັດແນວເລີເດ້ ຈົນດຳໝົດເລີຍເນາະທຸກຄົນ. ເບິ່ງດູ ອັນນີ້ກໍໝົດປະໂຫຍດແລ້ວນະຄະ ເພາະວ່າມັນໄມ່ມີນ້ຳ. ອັນນີ້ກໍເຫຼືອໃຊ້ງານໃຊ້ການ ຊື້ມາຫຼາຍໂພດເນາະ. ອັນນີ້ນະ ກິນນຳບໍ່ທັນ. ເບິ່ງດູ ໝາກວິດກະ ໃສ່ຫຼາຍໆໂລດຈຶ່ງແຊບ. ນ້ຳຕານນະຮະ ນ້ຳຕານນີ້ກໍຂາດບໍ່ໄດ້ເດ້ ເຮັດກິນກັບທຸກຄົນ ຕ້ອງມີແບບຕິດຕູ້ຕິດໂຕ. ແລ້ວກໍເກືອ ເຊີບໍ່ວະ ເຊີໜ້ອຍໜຶ່ງ ໂຊກໍບໍ່ໜ້ອຍເລີຍ ເຊີໜ້ອຍໜຶ່ງ. ນາຊິເຊີປາແດກເຮົາກໍ ໝາກພິກຂີ້ໜູຊັ້ນນາ ຂີ້ງົວເຜັດເດ້ ເຊີຫຼາຍເຕີບ. ສ່ວນໜ້ອຍຍັງມີເຜັດ ມີເຜັດກໍມີແຊບເດ້ທຸກຄົນ ເຮັດກິນກໍໄດ້. ມາ ນີ້ ແຕ່ ວ່າມັນເຍາະແຫ້ວເດ້ໝາກໂທນະ. ມັນຢາກກອບແລ້ວ ຂະໜາດເຂົາເສີຕູ້ເຢັນໄດ້ເດ້. ໄດ້ກິນແກງໜໍ່ໄມ້ເດ້ ແກງໜໍ່ໄມ້ໄລ່ນະທຸກຄົນ. ໂອ້ FC ກໍຍັງວ່າມາຮອບນີ້ຊິຢູ່ໄດ້ສ່ຳເລີ ຮອບກ່ອນນີ້ມາແປັບດຽວໜຶ່ງມື້. ບ້ານເຮົາກໍສະບາຍ ຫາກິນຕາມທຳມະຊາດທຸກຄົນເອີຍ ບໍ່ໄດ້ກິນແບບຂອງແບບອາຫານແບບໝູພັນ ໄກ່ພັນ ປາເລີຫັ້ນນະ. ເມືອບ້ານເຮົາພັດກິນໜໍ່ໄມ້ ກິນປາ ກິນກະປູ ເຜີໄປແນວນັ້ນແຫຼະ. ເຮົາປາກໍຊິໄດ້ກິນປາກັງ ເຮົາປາກໍໄດ້. ເຄີຍຢາເມີກະ ບາດເຄີຍຢາເມີທຸກຄົນເອີຍ ເຕຊື້ເຄື່ອງ ເຕັມເຄື່ອງເຮົາປາແຫຼະ ເມີແລ້ວກໍເຮົາປາແຫຼະ ຊື້ແບບອຸປະກອນເຄື່ອງໃຊ້ໃນປ່າຂອງເຮົາ ເມືອເຮົາປາກໍໄດ້. ເຕັນກໍຊື້ຢູ່ລາວແພງໆ ດຽວລອງສັ່ງຊື້ຢູ່ໄທເບິ່ງທຸກຄົນ ບໍ່ຮູ້ວ່າລາຄາເທົ່າໃດ. ຢູ່ລາວກະ 4-5 ແສນພຸ້ນແຫຼະ ເກືອບພັນ ຄັນເປັນເງິນໄທກະປະມານ 700-800 ນີ້ແຫຼະພີ່ນ້ອງ. ລອງຊື້ເມືອເບິ່ງ ຊື້ໂຄໂຄ່ ຊື້ໂພໂມພ້ອມ ຊື້ຢູ່ລາວເຮົາພັດ ຖ້າເປັນເງິນລາວກໍຄືແພງຫັ້ນນະ ຊື້ຢູ່ໄທຈັ່ງວ່າໄຄແດ່. ມາຕຳມັນ ໂອ້ ຫຼາຍເຕີບເດນີ້ນະ ເຄິ່ງໜຶ່ງ. ບຸນພະທາດພະນົມກໍຈະຢ່າໄປພີ່ນ້ອງ ບຸນມີຮອດຈອດມີເຖິງ ເອົາໄວ້ມີໂອກາດພຸ້ນແຫຼະຈຶ່ງໄປ. ຕັ້ງໃຈວ່າຢ່າໄປ ແລ້ວກະບໍ່ໄດ້ແນ່ວແນ່ພີ່ນ້ອງ ບໍ່ໄດ້ໄປຊ້ຳບຸນທາດພະນົມກະ ບໍ່ເຄີຍເຫັນທາດພະນົມຈັກເທື່ອ ບໍ່ຮູ້ວ່າຄົນຫຼາຍຢູ່ບໍ່ພີ່ນ້ອງ. ກັບແບບບໍ່ເຄີຍໄປ ແລ້ວກໍບໍ່ຮູ້ຈັກຫັ້ນນະ ສົມມຸດວ່າໄປກໍຈັກຢ່າໄປນອນຊິເລີນະທຸກຄົນ. ສົມມຸດວ່າໄປບຸນທາດພະນົມກໍບໍ່ຮູ້ວ່າຊິໄປນອນຢູ່ຊິເລີຫັ້ນນະ. ມາພີ່ນ້ອງ ຊວນມາຫຼິ້ນ. ເຊີເວລາເດີ ໄວ້ເຊີມື້ອື່ນນະ ປະຢັດ ປະຢັດນະທຸກຄົນ ໂຊກດີ. ແລ້ວກໍເຊີປາແດກ ອູ້ ແນ່ ປາແດກນີ້ແມ່ນມັນນ້ອຍໄດ໋ ກິນປາແດກ ແຕ່ວ່າອັນນີ້ເຮົາກໍແບ່ງໃຫ້ອ້າຍນຳ ມີອ້າຍຫຼາຍເນາະ ຢູ່ພຸ້ນຢູ່ພີ້ ແບ່ງໄປຫຼາຍຄົນ. ປາແດກເຂົາຫາກະພະມາແຕ່ບ້ານນະ ກະເຂົາເອົາໄປໝົດເລີຍ ບໍ່ໄດ້ແບ່ງນຳເຂົາ. ສ່ວນປາແດກຕອນຕຳໂທນະ ໂອ້ຍ ແຊບ. ສ່ວນຫຼາຍນີ້ກໍເຄັມດອກ ແຕ່ວ່າເສີບປາແດກຜາສີຟ້ານີ້ກໍແຊບຄືດຽວ ມັກເພີມັກມັນ. ຫອມເນາະ ຫິວເຂົ້າມາກເລີຍ. ລອດກໍໄດ້ ແຕ່ວ່າກິນຫຼາຍກະເບີຄືດຽວ. ຖ້າກິນແບບຊີ້ໂຄງທອດ ຂາໄກ່ທອດແບບນີ້ຫັ້ນນະ ເຮົາດຽວໄດ້ຢູ່ ປາແຫ້ງແບບນີ້ຫັ້ນນະ. ຊ່ວງນີ້ນະລົງບໍ່ບໍ່ໄດ້ ເອີຍ ມີແມ່ນລົງບໍ່ ລົງຄອງລົງເພີບໍ່ໄດ້ທຸກຄົນ. ຖ້າແບບລົງຄອງໄດ້ກໍຊິໄປຕຶກປາບ່ອນອ້າຍຢູ່ນະມາກິນກໍໄດ້ແບບນັ້ນນະ. ຊ່ວງຈັບກຸ້ງແລ້ວໄປເອົາປາບ່ອນອ້າຍມາເຮັດປາແຫ້ງ ໄປຕຶກມາກິນເພີແບບນີ້ກໍໄດ້ ແລ້ວກໍເຂົາລົງຄອງລົງເພີກໍໄດ້. ແຕ່ວ່າຊ່ວງນີ້ມີກຸ້ງເຂົາກໍເລີຍບໍ່ໃຫ້ລົງ. ອຸ້ຍ ຊຸກລືມເສີມະນາວ. ມີເສີຫຼາຍເສີ ເພາະແບບໄດ້ຄວາມໂນ່ຄວາມກຶ່ນ ກຶ່ນໂນ່ກຶ່ນຫອມ. ມາຈ້າທຸກຄົນ ຕັກບາດນີ້. ກໍໂນ່ອີ່ຫຼີເດ້ ຮູ້ສຶກວ່າແລ້ວ ບໍ່ໄດ້ກິນເຫິງແຮງ ກໍເລີຍແບບເຮົາກິນກໍຮູ້ສຶກວ່າແຊບ. ກິນກັບທອດຂາໄກ່ນີ້ ໂອ້ຍ ແຊບ. ເຮົາກັນຄັກເຂົ້າໜຽວຄຸຍ ແຕ່ວ່າວັນນີ້ໄດ້ເຂົ້າຈ້າວ ເຂົ້າຈ້າວກໍແຊບຄືດີທຸກຄົນ ເພາະວ່າໄດ້ຂາໄກ່ເນາະ. ນີ້ຈ້າພີ່ນ້ອງ ນີ້ກໍຄືຂາໄກ່ຂອງເຮົາ ດູຊິ ໄໝ້ ແຕ່ກໍກິນໄດ້ຢູ່ ບໍ່ໄດ້ໄໝ້ຫຼາຍທຸກຄົນ. ນີ້ຈ້າ ເຄື່ອງແກ້ມຂອງກັບຂອງເຮົາກະ ວັນນີ້ກັນ. ມາທຸກຄົນ ດຽວເຮົາຊິເອົາອັນນີ້ເສີ ນ້ຳຈິ້ມ ກິນກັບຂາໄກ່ນຳ. ເຂົ້າໜຽວກໍມີຢູ່ ແຕ່ວ່າມັນເຢັນແລ້ວທຸກຄົນ ເຮົາບໍ່ໄດ້ອຸ່ນ ບໍ່ໄດ້ເບິ່ງແລ້ວນະ ວ່າຈະກິນກັບເຂົ້ານີ້ ແລ້ວກໍບໍ່ໄດ້ເບິ່ງ ເຂົ້ານີ້ກໍຫຸງຫຼາຍແລ້ວ. ມາຈ້າ ມາເດີທຸກຄົນ ມາກິນເຂົ້ານຳດຽວພີ່ນ້ອງ. ມາລອງເບິ່ງ ລະຫວ່າງອັນເຂົ້າເຈົ້າກັບໝາກໂທນີ້ ເຮົາດຽວບໍ່? ແຊບ ແຊບທຸກຄົນ ເບິ່ງແມ່ນ ແຊບ ໂອ້ຍ ຮ້ອນໆ ໂອ້ຍ ເອົາຕົວອຸ່ນດີກວ່າ ມັນຮ້ອນ. ຊີ້ນນະ ນີ້ຈ້າ ມາ ມາ ອຸ້ຍ ອັນນີ້ນ້ຳຈິ້ມ ແຊບພີ່ນ້ອງ. ແຊບກວ່າຕຳໝາກໂທອີກ. ອຸ້ຍ ແຊບນະ KFC ຂອງເຮົາກໍແຊບຢູ່ເດີ. ສະຫຼຸບ ຕຳໝາກໂທ ແຊບ. ອັນນີ້ກໍເຮົາກໍດຽວ ປ້າ ຫິວເຂົ້າແຮງ. ແຊບ. ບ້ານນອກເຮົາໃນເມືອງກະດີແຫຼະ ມີເຄີຍແບບໄດ້ກິນຂອງຢູ່ຢູ່ແພງ ເປັນແຕ່ໜໍ່ໄມ້ໜໍ່ມັນ. ມາໄທນະ ບໍ່ເຄີຍແບບສັ່ງ KFC ມາກິນເດ້ທຸກຄົນ ມີແຕ່ແບບ ບາງເທື່ອກໍແບບຫົວໜ້າສັ່ງມາເຮີ້ນີ້ນະ ບໍ່ເຄີຍສັ່ງກິນເອງ ແພງ. ມາ ເອົາ ທຸກຄົນ ຕອນນີ້ຂ້ອຍກິນເຂົ້າກິນນ້ຳແລ້ວ ແລະ ພີ່ນ້ອງ ເອົາເປັນວ່າຄລິບນີ້ກໍຊິມາຂໍຈົບພຽງສ່ຳນີ້ເດີທຸກຄົນ ດຽວມາພໍ້ກັນຄລິບໃໝ່ ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ຂ້ອຍແດ່ເດີທຸກຄົນເດີ. ເອົາເປັນວ່າຄລິບນີ້ກໍຈົບພຽງສ່ຳນີ້ເດີທຸກຄົນ ບາຍບາຍ.